ສະບາຍດີພີ່ນ້ອງ ມາມື້ນີ້ມາກິນເຂົ້າທ່ຽງນຳກັນ ພໍດີຫາກໍມາແຕ່ວຽກແຕ່ງານ ຫາກໍຊິໄດ້ກິນເຂົ້າ ຢາກກິນເຂົ້າແຮງ ພໍດີຈຸເນື້ອງົວເນາະ ເນື້ອງົວເຜົາ ຕອນງາມໃຫຍ່ ໄດ້ມາໂລໜຶ່ງ ແລ້ວກະອົບເປັດເນາະ ກິນຄົນດຽວຄືເກົ່າ ບໍ່ມີໃຜຢູ່ ລອງເບິ່ງຈັກຄຳໜຶ່ງ ແຈ່ວແບບສົ້ມເດີມື້ນີ້ ບໍ່ໄດ້ເພຍ. ແຊບຄືເກົ່າ. ແຈ່ມຜັກ ໄດ້ມະລະມາສອງສາມໜ່ວຍ ນີ້ຜັກ. ມີຜັກກະສັງ. ກິນເປັນສະໝຸນໄພ. ມາລອງອົບເປັດເບິ່ງ ວ່າຊິເປັນຈັ່ງໃດ. ມາເດີພີ່ນ້ອງ ກິນນຳກັນເດີ. ມັນມີເວລາວ່າງກໍພະຍາຍາມເຮັດຄລິບອອກໄປໃຫ້ທາງໝູ່ພວກ ໃຫ້ຍາດຕິພີ່ນ້ອງໄດ້ເບິ່ງກັນເລື້ອຍໆ. ຫວັງວ່າຄືຊິບໍ່ລືມກັນເນາະ ຄັນມັກກໍກົດໄລ ກົດຊັບສະໄຄຣບໃຫ້ແດ່ເດີ. ສຳລັບຄລິບນີ້ກໍເອົາໄວ້ສ່ຳນີ້ກ່ອນກໍແລ້ວກັນ ກ່ອນຊິໄປສົ່ງທ້າຍຄຳໃຫຍ່ໆ ສອງຕອນເລີຍ.